ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາສອນທຸກຄົນວິທີການສະໝັກເວັບເທຣດຄິກຸຄອຍເນາະທຸກຄົນ. ຂັ້ນຕອນແລກເນາະ ເຮົາຕ້ອງມີຈີເມວກ່ອນ ກັບລິງສະໝັກ, ລິງສະໝັກແມ່ນຂ້ອຍຈະສົ່ງໃຫ້ເນາະ. ຫຼັງຈາກໄດ້ລິງສະໝັກແລ້ວກະກົດເຂົ້າລິງສະໝັກເລີຍ. ໂອເຄ ກົດເຂົ້າລິງສະໝັກແລ້ວ ແລ້ວກະຕົວທີໜຶ່ງເນາະ ໃຫ້ທຸກຄົນໃສ່ຈີເມວລົງ. ຕົວທີສອງແມ່ນໃຫ້ທຸກຄົນຕັ້ງລະຫັດຜ່ານເນາະທຸກຄົນ. ດຽວຊິຕັ້ງເອົາແບບງ່າຍໆຊະ 11223344 MM ກໍໄດ້ເນາະ. ໂອເຄ ໃສ່ຕາມນີ້ເລີຍເດີທຸກຄົນ. ແລ້ວກະຊື່ຫຼິ້ນເນາະ ເຮົາກະໃສ່ຊື່ທີ່ຕົວເອງຈື່, ລະຫັດກະໃສ່ ແລ້ວກະຈື່ໄວ້ເນາະ, ແຄບໄວ້ກະດີເນາະທຸກຄົນ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນກົດສະໝັກບາດນີ້ເນາະ, ກົດສະໝັກປຶບ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນໄປເບິ່ງທີ່ຈີເມວ, ມັນຈະສົ່ງເຂົ້າໄປຈີເມວເນາະ, ເຮົາຕ້ອງໄປກົດຢືນຢັນກ່ອນ. ກົດເຂົ້າມາ ຖ້າວ່າທຸກຄົນມັນບໍ່ເຫັນມັນສົ່ງມາທາງໜ້າຫຼັກໂຕນີ້ເນາະ, ໃຫ້ທຸກຄົນກົດສາມຂີດ ແລະ ມາເບິ່ງທີ່ຈົດໝາຍຂະຫຍະເນາະ. ໂອເຄ ມັນຈະສົ່ງມາທາງຈົດໝາຍຂະຫຍະເດີ, ກົດເຂົ້າເລີຍ. ຫຼັງຈາກນັ້ນໃຫ້ທຸກຄົນກົດກັອບປີ້ເອົາລິງໂຕນີ້ ຄັດລອກ ຫຼືວ່າກັອບປີ້ ນີ້ ກົດຄັດລອກ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນໄປສົ່ງປະໃນແຊັດ, ສົ່ງປະໃນແຊັດ ແລ້ວກໍໃຫ້ທຸກຄົນກົດເຂົ້າລິງໂຕທີ່ຄັດລອກແລ້ວມາວາງນີ້ນະ, ກົດເຂົ້າໄປ. ຫຼັງຈາກນັ້ນໃຫ້ທຸກຄົນໃສ່ລະຫັດທີ່ຕົວເອງສະໝັກລົງ, ລະຫັດທີ່ຕົວເອງສະໝັກຫວ່າງໜຶ່ງນີ້ນະເນາະທຸກຄົນ. ໂຕນີ້ໃສ່ຈີເມວເດີ ໂຕທີໜຶ່ງ, ໂຕທີສອງແມ່ນໃສ່ລະຫັດໂຕທີ່ເຮົາຕັ້ງຫັ້ນ 11223344 MM ເນາະ ນີ້ຕາມທີ່ສະໝັກເລີຍ. ລອງກົດເຂົ້າເບິ່ງເນາະທຸກຄົນ, ກົດບາດນີ້. ໂອເຄ ຫຼັງຈາກທີ່ວ່າເຮົາສະໝັກລຽບຮ້ອຍແລ້ວເນາະ, ເຮົາກໍມາກົດສາມຂີດ ມາກົດການຕັ້ງຄ່າ ກົດປ່ຽນພາສາເນາະ, ປ່ຽນເປັນພາສາລາວເນາະທຸກຄົນ ມັນຈຶ່ງຈະເຂົ້າໃຈງ່າຍ. ໂອເຄ ນີ້ມັນຈະເປັນພາສາລາວໃຫ້ເຮົາເນາະ. ຫຼັງຈາກນັ້ນໃຫ້ທຸກຄົນກັອບຊື່ໂຕນີ້ມາເນາະ, ກັອບຊື່ຫຼິ້ນໂຕນີ້ມາ ແລ້ວກະສົ່ງມາໃຫ້ອາຈານເນາະທຸກຄົນ, ສົ່ງມາທາງແຊັດເລີຍຫາອາຈານ. ດຽວອາຈານກວດສອບຊື່ແລ້ວ ແລະ ດຽວອາຈານຈະເພີ່ມເຂົ້າກຸ່ມເຕີມທອນເນາະທຸກຄົນ. ສຳເລັດເນາະການສະໝັກ.